ສະປາເນາະ ນີ້ ສະມາແລ້ວພີ່ນ້ອງ ສັກພັກພີ່ນ້ອງ ບໍ່ໄດ້ພີ່ນ້ອງ ມາເລີ່ມພີ່ນ້ອງ ເລີ່ມ ເລີ່ມເລີຍ. ວ່າຈະໄດ້ຫຼືບໍ່ໄດ້ເນາະພີ່ນ້ອງເນາະ ມາລຸ້ນນຳກັນເນາະ ຈັກໄດ້ຈັກບໍ່ໄດ້ເລີຍພີ່ນ້ອງເອີຍ. ຈັກໜ້ອຍກໍຈະໄປເຊໂປນເນາະພີ່ນ້ອງເນາະ ຈະໄປຮັບເຄື່ອງເນາະພີ່ນ້ອງເນາະ ເຄື່ອງຜູ້ໃຫຍ່ໃຈດີຝາກກໍໄດ້ຮອດແລ້ວເນາະພີ່ນ້ອງ. ເອົາເນາະ ໄປສະປາກັນເລີຍພີ່ນ້ອງ ດຽວພີ່ນ້ອງກໍເມືອ ບໍ່ໄດ້ກິນເຂົ້າແຕ່ເຊົ້າເລີຍພີ່ນ້ອງ ຈັກໄດ້ຈັກບໍ່ໄດ້ເດີປາພີ່ນ້ອງ ໄດ້ຕົວດຽວກໍຍັງດີນະ ເອົາເຂົ້າ ໂອ້ຍ ນ້ຳມັນເຂົ້າເນາະພີ່ນ້ອງເນາະ. ມັນລະມຸດເລີຍ ໜ້າກະຈາຍບໍ່ແມ່ນ. ດຽວປະ ມັນຈະພາໄປຊື້ລາບູນ. ເບິ່ງປານະ ເບິ່ງ ເອົາງອມກ່ອນຈັກບາດພີ່ນ້ອງເອີຍ ດູບັນໄດນະ. ໜຶ່ງ ໜຶ່ງ ໂອ້ຍ ພີ່ນ້ອງ ມັນໄຫຼມາເນາະ ເຫັນໄດ້ກະເປົາໄມ້ໄວ້ຊິເຮົາ ເອີຍ ໄດ້ຈັກໄດ້ ໄດ້ສາມວິໄວ້ຕາມໝອນ. ດຽມກ່ອນພີ່ນ້ອງເນາະ. ໄລ່ຕະຫຼອດ ມາເລີ່ມກັນເລີຍ. ໃສ່ຕິ ໃສ່ ເຮີ້ຍ ໂອ້ຍ ຊິພໍປະ ປານ້ອຍ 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 ຂຸດກ້ອນຂີ້ດິນພີ່ນ້ອງ. ພີ່ນ້ອງ ຂຸດຂີ້ດິນກ່ອນ ໄປເຮັດບໍ່ກ່ອນນະຈ້ະ. ມັນເຂົ້າມາແລ້ວພີ່ນ້ອງເອີຍ. ໃສ່ດິນກັນ ແລ້ວເປັນທີ່ຮຽບຮ້ອຍເນາະ ດຽວເຮົາມາສະເລີຍ ຖ້າໄດ້ຊິເມືອກິນເຂົ້າເລີຍ ຫິວເຂົ້າເລີຍ. ປາເນາະ ຍາມ ຍາມເນາະ ລຽກເລີຍ. ເອົາ ຮຽບຮ້ອຍພີ່ນ້ອງ ເອົາຫາກັນເລີຍ ປິດ ມາພີ່ນ້ອງມາ ງ່ອມຢູ່ນີ້ເນາະພີ່ນ້ອງເນາະ. ອ້ຍ ນີ້ພີ່ນ້ອງເອີຍ ສະນ້ຳ ປາດຸກອີກແລ້ວ ປາດຸກ ປາດຸກ ພີ່ນ້ອງ ມັນໄລ່ຕາມນີ້ເລີຍພີ່ນ້ອງ. ໃຈມັນກວາຍຊິໄດ້ ເອົາ ເປັນທີ່ຮຽບຮ້ອຍ ໄກ່ ໄກ່ ປາດຸກ ປາດຸກ. ນີ້ ໄດ້ເນາະ ຕົວແລກ ໂຄດໝານເລີຍພີ່ນ້ອງ ໄດ້ ຕົວທີສອງ ຕົວທີສອງພີ່ນ້ອງ ເດ້ ອັນນີ້ປາເດ້ ຊິປານ້ອຍເຮົາ ໃສ່ປານ້ອຍນີ້. ໂອ້ ນີ້ເນາະ ສອງໂຕ ໂຕທີສອງບັດນີ້ ໄດ້ຊິເຊື່ອຢານດິ ປັກມື ປາດຸກປັກມືພີ່ນ້ອງເອີຍ ໂອ້ ມຶງເຮັດກູ ມຶງເຮັດກູ ມຶງເຮັດກູ. ອີ ປາກກູ ໂອ້ ບາຍ ເອີຍ ພີ່ນ້ອງເອີຍ ເບິດງຽງບັດນີ້ ເຈັບເດ້ພີ່ນ້ອງ ງຽງມັນເຮັດນີ້ ເອີ ໝົດເລີຍ. ໂຕທີສາມເຮົາ ເບິ່ງກ່ອນພີ່ນ້ອງ ບໍ່ເຫັນນະພີ່ນ້ອງ ເຫັນພີ່ນ້ອງ ແຕ່ວ່າຊິມັດໂຕນີ້ ອຸ້ຍ ປາໜີ ນີ້ພີ່ນ້ອງ ໃຫຍ່ແຮງອີ່ຫຼີພີ່ນ້ອງເອີຍ ອັນນີ້ຄືພໍ່ປາດຸກເລີຍເດີພີ່ນ້ອງ ບໍ່ແມ່ນພໍ່ແລ້ວພີ່ນ້ອງ ນີ້ຜູ້ເຖົ້າປາດຸກເລີຍພີ່ນ້ອງ ແມ່ນປາດຸກເລີຍນີ້ ປາຄໍ່ ພີ່ນ້ອງເນາະ ຜູ້ເຖົ້າປາຄໍ່ ປາຄໍ່ພີ່ນ້ອງ ນີ້ ງາມແຮງອີ່ຫຼີ. ເອົາໄປເລີຍ ເອົາໄປພີ່ນ້ອງ ຫາທາງນີ້ເດີພີ່ນ້ອງເນາະ ເອົາໄປເດີ ປິດທາງ ປິດ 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 ເອົາໄປເນາະ ນີ້ພີ່ນ້ອງ ນີ້ໃສ່ເລີຍເນາະ. ອອກດິນ ລ້າງກ່ອນພີ່ນ້ອງເອີຍ. ວ່າສະບໍ່ໄດ້ຫຼາຍ ເດີທຳງານກັນ. ສະກະດົນສັກພັກແລ້ວເນາະພີ່ນ້ອງເນາະ. ມັນຊິຈ່າຍກັນບໍ່? ພີ່ນ້ອງ ສະມັນໄດ້ສັກພັກພີ່ນ້ອງ ດຽວເມືອກັນເດີພີ່ນ້ອງ. ເອົາແຄ່ນີ້ແຫຼະ ເອົາພີ່ນ້ອງ ສຳລັບຄລິບນ້ຳໃຈກໍຂໍລາໄປກ່ອນພີ່ນ້ອງ. ນ້ຳໃຈກໍບໍ່ວ່າຫຼາຍເນາະພີ່ນ້ອງ ຊິມາກິນເຂົ້າແລ້ວພີ່ນ້ອງ ຫິວເຂົ້າກໍດີ ມາອາບນ້ຳ ອາບຫຍັງ ອາບລ້າງໂຕພີ່ນ້ອງ. ເອົາ ຂໍລາໄປກ່ອນພີ່ນ້ອງ ສະບາຍດີພີ່ນ້ອງ.